ມາຫານ້ອງສາຍຟ້າບໍ່? ແມ່ນແຫຼະ. ວ່າຊິເອົາໄມ້ເຮົາຮົ້ວມາສົ່ງໃຫ້ເພິ່ນນະ. ໂອ້ ໄມ້ລັກຮົ້ວບໍ່? ໄມ້ເພິ່ນຊິປູກຜັກນີ້ເດ້ ຮາວ. ນັ້ນແຫຼະ ນັ່ງກອດກ່ອນ. ເນາະ ເປັນຕາແພງແທ້. ເປັນຕາແພງແຫຼະເນາະ. ນ້ອງສາຍຟ້າ. ກະນ້ອງສາຍຟ້າແຫຼະ ຍ່າງລົງໄປຫາພໍ່ແຕ່ລະເທື່ອ. ບໍ່? ຍ່າງຕາມເຈົ້າຂອງແຫຼະ. ໂອ້ຍ ລະໃສ່ຖ່ານພີ່ນ້ອງເອີຍ ລົດກະສູງເຕີບເນາະ. ຄັກຢູ່ນີ້ ພໍດີ ລາວໃສ່ຫົວໂຄມອີກນີ້. ບໍ່ກ່ຽວເລີຍ ທຳມະດາເຮົາຕ້ອງເອົາສົກຂຶ້ນກວ່ານີ້ເຮົານະ. ບໍ່? ເຮົາບໍ່ສູງພໍ. ມາໂທ້ ພີ່ນ້ອງເອີຍເນາະ. ພໍ່ນ້ອງສາຍຟ້າມາຫາສາຍຟ້າ ພີ່ນ້ອງເອີຍເນາະ. ໂອ້ ມາຮອບຄ່ຳແທ້ພີ່ນ້ອງເອີຍ. ໂອ້ ຂີ່ລົດຖີບມາເລີຍແມ່ພີ່ນ້ອງເອີຍເນາະ. ໂອ້ ກໍເຫັນຕົວຈິງ. ສະບາຍດີເດີ. ສະບາຍດີພໍ່. ມາຫານ້ອງສາຍຟ້າບໍ່? ແມ່ນແຫຼະ. ວ່າຊິເອົາໄມ້ເຮົາຮົ້ວມາສົ່ງໃຫ້ເພິ່ນນະ. ໂອ້ ໄມ້ລັກຮົ້ວບໍ່? ໄມ້ເພິ່ນຊິປູກຜັກນີ້ເດ້ ຮາວມັນນະ. ໂອ້ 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 ຖິ້ມກ່ອນນັ້ນນະ ກອກຢາເຈົ້າ. ໂອ້ ໂອ້ ມີອັນລັອກບໍ່ນີ້? ໃສ່ໂສ້ບໍ່? ເຫ່ຍແລ້ວ. ເຫ່ຍແລ້ວບໍ່? ລູກມັນເຫ່ຍ. ລູກມັນເຫ່ຍ. ແລ້ວໂສ້ໃສ່ ໂອ້ ໂສ້ເກົ່າອະ. ອັນນີ້ບໍ່ ລົດຖີບອັນນ້ອງບີຊື້ມາໃຫ້ບໍ່? ແມ່ນ. ໂອ້ ງາມເນາະ. ງາມໄດ໋. ໂອ້ ຍ ລັອກໄວ້. ໂດຍ ເຈົ້າແຕ່ງເອົາບໍ່ນີ້? ບໍ່. ເອົ້າ ຄືໃສ່ຖ່ານທາງຫຼັງ? ໃສ່ຖ່ານໄປກາງຄືນຊື່ໆ ອັນນີ້ນະ. ໂອ້ ເຈົ້າກໍໄປກາງຄືນອີກບໍ່? ມາແບກເຂົ້າໃຫ້ເຈ້ດານນີ້ເດ້ ຍາມແລງ. ໂອ້ ເມື່ອຄ່ຳແລ້ວມັນຍາກ. ເມື່ອຄ່ຳແລ້ວມັນຍາກ. ມັນບໍ່ມີຟືນມີໄຟເດ້ ຢ້ານເຂົາໂຄມແລ້ວ. ຄືເວົ້າແລ້ວ ເຈົ້າບໍ່ຢ້ານບໍ່ ລົດໃຫຍ່ໂຄມ? ຕ້ອງໄດ້ໃຊ້ໄຟນະ. ນີ້ແນ່ ໄດ້ໃຊ້ໄຟ. ໂອ້ ຄິດຮອດນ້ອງສາຍຟ້າບໍ່ ຈຶ່ງມາຫາ? ແມ່ນ ຄິດຮອດເພິ່ນແລ້ວກໍຂຶ້ນມາຈອບ ມາຈອບແລ້ວກໍລົງ. ໂອ້ ຈອບແລ້ວກໍລົງ. ຫາກະເວົ້າ ຟືນຊິຟັງກີ້ນີ້ວ່າ ອັນ ຄັນພໍ່ເຈົ້າມາພີ້ລະ ເພິ່ນຊິຂໍນອນ ເຈົ້າຊິໃຫ້ນອນບໍ່? ເພິ່ນວ່າກໍໃຫ້ນອນ ແຕ່ຢ້ານພໍ່ຂ້ອຍບໍ່ກ້ານອນ ເພິ່ນວ່າ. ບັດນີ້ຂ້ອຍກໍວ່າຊິກຽມເມືອແລ້ວ ກໍເລີຍຫຼຽວເຫັນວ່າເຈົ້າມາຮ້ອງນ້ອງ ແລ້ວກໍເລີຍຢູ່ກ່ອນໜ້ອຍໜຶ່ງ. ເຈົ້າກໍຊິກຽມເມືອແລ້ວ ເມືອເຊໂນບໍ່? ບໍ່ ເມືອດົງຫີນນີ້ແຫຼະຂ້ອຍກະ. ເນາະ ຄັນວ່າບໍ່ທັນແກ່ຂຶ້ນມາມື້ນີ້ກໍຖືວ່າເປັນມື້ອື່ນພຸ້ນແຫຼະ. ໂດຍ ໂດຍ ໂດຍ. ມື້ອື່ນເອົານະ. ລົດເອງມັນມາບໍ່ໄດ້ບັດນີ້. ມື້ອື່ນນະ. ເອົາລົດໝູ່ມານະ. ລົດຫຍັງ? ມື້ອື່ນ. ໄຖນີ້ແຫຼະ. ເຈົ້າຈອດກ່ອນລົດນະ ມາຄຸຍຢູ່ພີ້ກໍໄດ້. ເອົາ ນັ່ງຄຸຍຢູ່ພີ້. ຢ້ານລົດໃຫຍ່ຫັ້ນແຫຼະ ຢ້ານລົດໃຫຍ່ມາຂວາງ. ມັນວິດແລ້ວເນາະ. ໂດຍ. ມັນວິດແລ້ວ ລົດໃຫຍ່ເຂົາລົງຄອງແລ້ວເດ້. ໂດຍ ເອົານີ້ ນັ່ງລົງມານີ້ ນັ່ງລົງມານີ້. ນັ້ນແຫຼະ ນັ່ງກອດກ່ອນ. ເນາະ ເປັນຕາແພງແທ້. ເປັນຕາແພງແຫຼະເນາະ. ນ້ອງສາຍຟ້າ. ກະນ້ອງສາຍຟ້າແຫຼະ ຍ່າງລົງໄປຫາພໍ່ແຕ່ລະເທື່ອ. ບໍ່? ຍ່າງຕາມເຈົ້າຂອງເລີຍ. ຍ່າງໃນຕອນນັ້ນ ພໍດີຕອນກັບມາແລ້ວກະເຫັນຢູ່ທາງ. ກະລົງໄປ ຍ່າງລົງໄປຫາເຈົ້າຫັ້ນແຫຼະ ແຕ່ລາວບໍ່ເຫັນເຈົ້າ ເພິ່ນວ່າ. ເຫັນຢູ່ປ້ຳນ້ຳມັນວ່າບໍ່ກ້າເຂົ້າວ່າ. ນັ້ນ. ເອົ້າ ບາດນີ້ຂ້ອຍເຫັນເພິ່ນຍ່າງໃສ່ເສື້ອເບີຫຍັງບໍ່? ໃສ່ເສື້ອກິລາຂ້າງໃນຍ່າງ. ໂອ້ ໃສ່ສົ້ງຂາຍາວ ລາກຂີ້ຕົມ. ອ້າວ ຄືໃສ່ຜ້າວ່າ ຄືໃສ່ຜ້າກໍອອກບໍ່ໄດ້ແລ້ວ ມັນຍັງບໍ່ແລ້ວວຽກເນາະ. ປຶບ ແລ້ວວຽກລິ້ວລົງໄປບາດນີ້. ເຂົາວ່າຂຶ້ນໄປຫາເຈົ້າແລ້ວວ່າ ກັບຂຶ້ນມາບາດນີ້ ກັບຂຶ້ນມາບ່ອນເຮັດວຽກ. ເຈ້ ເອົາເງິນໃຫ້ແດ່ ລູກຊາຍລົງມາຫາວ່າ ຍ່າງຂຶ້ນແລ້ວ ລິ້ວເອົາລົດຈັກເຂົານຳຂຶ້ນມາບາດນີ້ ມາເຮັດຢູ່ເຮືອນພີ້. ໂອ້ ພໍດີຂ້ອຍເຫັນແລ້ວກະພາເພິ່ນເມືອເລີຍ. ທຳອິດວ່າຊິລົງໄປຫາເຈົ້າ. ລົງໄປກັບພໍ່ແຫຼະ ຢູ່ສາຍນັ້ນແຫຼະ ແຕ່ຂ້າຮ້ານເຈ້ເບິດນັ້ນແຫຼະ. ໂດຍ ຍັດມາພີ້ອີກ ຢ້ານລົມ ຊິຫຼີກມາຊົນຄົນມາຊ່ຳນີ້ກໍດີວິດ. ໂອ້ ເວົ້າບໍ່ໄດ້ເລີຍ ເວົ້າ ນອນຢູ່ລິມທາງ ໃຜຊິ ລົດນີ້ມັນບໍ່ໄດ້ເຊາະກັບໃຜເດ້ນີ້ໄດ໋ ລົດປະກັນໄພຊ້ຳ. ຄ່ຳຈັກໜ້ອຍກໍກັບລົງແລ້ວນີ້. ໂດຍ ພໍດີເລີຍ ກັບພ້ອມດຽວເລີຍ. ແຕ່ເຈົ້າ ໂອ້ ຄັກອີ່ຫຼີເນາະ ເຈົ້າແຕ່ງເນາະ ນີ້. ໂອ້ ລະໃສ່ຖ່ານພີ່ນ້ອງເອີຍ ລົດກໍສູງເຕີບເນາະ ຄັກຢູ່ນີ້. ພໍດີ ລະໃສ່ຫົວໂຄມອີກນີ້. ບໍ່ກ່ຽວເລີຍ ທຳມະດາເຮົາຕ້ອງເອົາສົກຂຶ້ນກວ່ານີ້ເຮົານະ. ບໍ່ ເຮົາບໍ່ສູງພໍ. ອັນນີ້ລົງໄລ່ຫຼັງລົງກັບບາບີວານນີ້ເດ້ ມັນຍັງມີຂີ້ຕົມບໍ່ທັນໄດ້ລ້າງຊ້ຳ. ໂອ້ ລົງຢູ່ໃສ? ຂຶ້ນມາພີ້ເດ້ວານນີ້. ລົງຢູ່ໃສ? ລົງໄປແຕ່ພີ້ແລ້ວ ວ່າເຂົ້າເຮືອນນະເດ້ ທາງເຂົ້າເຮືອນມັນເປັນຕົມເດ້ບາດນີ້. ອໍ ເຈົ້າ ຕົກວານນີ້. ເຈົ້າຂີ່ລົດຖີບແຕ່ນີ້ຫາບ້ານເຈົ້າຈັກຊົ່ວໂມງ? 20 ນາທີ. 20 ນາທີ. ໂອ້ ໄວແທ້. ເຮົາບໍ່ຮອດ 20 ເຮົາຊິ ເຈົ້າຍ່າງບໍ່ຮອດ 20? ບໍ່ ຂີ່ລົດຖີບ. ອໍ ເຮົາຂີ່ລົດຖີບບໍ່ຮອດ. ບໍ່ມີເດ້ ຕັ້ງໂມງໃສ່ແລ້ວເພິ່ນຂຶ້ນມາ ແລ້ວຂ້ອຍຂຶ້ນມານຳຫຼັງ. ໂອ້ ພໍດີ 20 ນາທີຮອດລາວອະ. ປາໂທ້ ເຮົາຊິ 10 ໄປເຮົາ. ວ່າແລ້ວແຂ້ງຂາເຈົ້າຍາວຄລັວຄລັວ ເນາະ ວ່າຫາກຄືວ່າແລ້ວ ລົດມັນຍັງໃໝ່ແລ້ວມັນມອນ. ໂອ້ ລົດໃໝ່ແລ້ວມັນມອນຕິ. ໂອ້ ເນາະ ຄັນວ່າລົດເກົ່າລີລໍເກົ່າຢູ່ ຄືເວົ້າຫັ້ນແຫຼະ ກໍເຫິງແດ່ແຫຼະ. ໂດຍ ຊິພາຫອມແກ້ມພໍ່ຕິ ດົນໆເທື່ອເລີຍ. ຫອມແກ້ມໃສ່ຜ້າໄປນີ້ແລ້ວ ໃສ່ຜ້າເນາະ. ເຈົ້າຢູ່ກັບໃຜຢູ່ພຸ້ນນະ? ກັບນ້ອງຊາຍກັບແມ່. ຂໍໂທດເດີ ເຈົ້ານະອາຍຸຈັກປີແລ້ວດຽວນີ້ນະ? ໂອ້ 42 ລະ. 42 ປີ. ເຈົ້າຊື່ຫຍັງນະເຈົ້າ? ຊື່ຮົງ. ຊື່ຮົງ. ຊື່ຮົງ ອາຍຸ 42 ປີ. 42 ມັນອອກແລ້ວ 42 ມື້ຄືນນີ້ນະ. ຮະ? 42 ອອກແລ້ວມື້ຄືນນີ້. ອອກແລ້ວ ອອກແລ້ວ. 42 ໃຄແມ່ແລ້ວເບິ່ງຕາມຄລິບ ຕິດຕາມມາຕະຫຼອດ. ຕິດຕາມແຫຼະ ກະ ເຫັນຫວາ ນ້ອງສາຍຟ້າກະຫຼາຍເທື່ອແລ້ວ ເພິ່ນຊວນຢາກໃຫ້ຂ້ອຍອັນພາໄປນະ ໄປຫາເຈົ້າ. ບັດນີ້ກະຂ້ອຍບໍ່ມີເວລາ ແລ້ວກະເລີຍເຍີ້ນໄປເຍີ້ນໄປ. ກໍບໍ່ຕິດອກ. ໂດຍ ແຕ່ຂ້ອຍກະເຫັນເຈົ້າມື້ນີ້ແຫຼະ ເຫັນຕົວຈິງນະ. ບໍ່ ແຕ່ເກົ່າໄດ້ບໍ່ເຫັນບໍ່? ບໍ່ໄດ້ ຂ້ອຍເຫັນແຕ່ຢູ່ຄລິບນ້ອງບີ. ຢູ່ຄລິບນ້ອງບີ ຂ້ອຍບໍ່ເຄີຍເຫັນຕົວຈິງ. ບ່າວບີນະເຫັນເລື້ອຍແລ້ວນະ. ໂດຍ ເພິ່ນຈອດແວ່ມື້ນັ້ນກໍດີ. ຈອດແວ່ຢູ່ປ້ຳນຳບໍ່? ແວ່ນຳປ້ຳຫາ ພໍ້ກັນຢູ່ປ້ຳ. ໂອ້ ເຈົ້າເຮັດວຽກຢູ່ປ້ຳຕິ? ເອົາເຂົ້າຂຶ້ນລົດ ແລ້ວເຮັດວຽກທົ່ວໄປ ເວົ້າງ່າຍ ໆ. ແລ້ວຄັນຊັ້ນລະມື້ໜ້າລະກະ ອັນກະຂ້ອຍກະຊິແວ່ນະ ຊິຊື້ນ້ຳມາໃຫ້. ອັນນີ້ຂ້ອຍບໍ່ໄດ້ຮູ້ວ່າເຈົ້າເຮັດຢູ່ໃສເນາະ ວຽກກະ ມັນແບບຫາທົ່ວ ຫາກໍຄືບ່າວບີເວົ້າແຫຼະ ຕິດຕາມມາຍາກລາວອະ. ໂດຍ ມັນບໍ່ແມ່ນວ່າຢູ່ຈຸດດຽວ. ຢູ່ບໍ່ຄົງທີ່ ເວົ້າງ່າຍໆເນາະ. ມີແຕ່ເລາະ ມັນແບບທີ່ເຖົ້າແກ່ ເວົ້າງ່າຍ ໆ ທີ່ເຖົ້າແກ່. ລູກນ້ອງຜູ້ດຽວ. ບັດເພິ່ນເອີ້ນໄດ້ໄປ ເອີ້ນບັດໃດໄດ້ໄປ. ຖືວ່າເຖົ້າແກ່ຜູ້ນັ້ນເອີ້ນ ແລ້ວກໍໄປເຮັດວຽກຜູ້ນັ້ນ. ແລ້ວກໍແລ້ວຜູ້ນັ້ນກໍມາເຮັດຢູ່ພີ້ອີກ. ໂອ້ ສະແດງເຈົ້າກໍແຂງແຮງເນາະ ເຮັດວຽກນຳ. ບໍ່ ເຈົ້າເຮັດວຽກນີ້ ມື້ລະເທົ່າໃດເພິ່ນໄລ່ໃຫ້? ມື້ໃດມັນໄດ້ກໍ 200,000 ມື້ບໍ່ໄດ້ກໍ 100,000. ອໍ ບັດເຈົ້າໄດ້ເງິນມາແລ້ວ ເຈົ້າໄປຊື້ອີ່ຫຍັງລະ? ເອົາໃຫ້ແມ່ແດ່ ລາວເຖົ້າແລ້ວ ລ້ຽງງົວເດ້. ອໍ ຊື້ກະເພາະກະເພລາວຫັ້ນແຫຼ້ວ ຢາຂ້ຽວລາວເດ້. ໂດຍ ບາດນີ້ເງິນ 100,000 ເຫຼືອນຳຂ້ອຍບາດນີ້ເນາະ ບັດຢາສູບອີກເດ້. ອໍ ຂອງກິນຍາມມື້ແລງເດ້. ໂດຍ ຂອງກິນກໍເວົ້າງ່າຍໆ ບໍ່ມີແລ້ວ 10,000 ນະ ມີແຕ່ 20 ແມ່ນລະຫວາ? ແມ່ນໆ ມີຢູ່ 10 ກະແບບບໍ່ພໍກິນນະ ເນາະ. ໄຂ່ສອງໜ່ວຍກໍໄດ້ຢູ່ 10,000. ບາດນີ້ມັນໄດ້ຈັ່ງອີ່ມ ບາດນີ້ຄົນສາມຄົນຫັ້ນນະ. ໂອ້ ສາມຄົນມາຢູ່ນຳກັນນະ? ສາມຄົນນອນໃນເຮືອນນະ. ໂອ້ ທ່ານໃຜໄປຊື້ ເວົ້າງ່າຍໆຊະ. ໂດຍ ບາດນີ້ມັນບໍ່ອີ່ມ ຊື້ 10,000 ກໍບໍ່ຊື້ 20. ຈະຊື້ ຢາສູບກໍຊອງໜຶ່ງເທົ່າໃດ 6,000 ແລ້ວ. 6,000 ຕິ? ກໍມື້ລະຊອງ ຢາສູບກໍດີ ກໍບໍ່ເປືອງປານໃດ. ໂອ້ ເຈົ້າກໍສູບຢາເນາະ? ສູບຢາກໍມື້ລະ 6,000. ໂອ້ ໄປເມືອບາດນີ້ນ້ອງສາຍຟ້າເອີຍ. ເມືອລະ. ເມືອໄດ້ ບໍ່ພ້າວນະ ເວົ້າຈັກໜ້ອຍກ່ອນ ຂ້ອຍຊິເຍືອງເຈົ້າດອກ. ຂ້ອຍມີຢູ່ຕາລົດນີ້ ເຈົ້າກໍຍັງມີຢູ່ຕາລົດແຕ່ງຢູ່ນີ້. ໂອ້ ສ່ຳນີ້ຍັງຊິຢ້ານ ຍ່າງກໍຍັງບໍ່ຢ້ານເນາະ ຫຳເນາະ. ເອີ ໃກ້ໄດ້ເຮືອນລາວກໍມີຜີປາສາດແມ່. ເວົ້າໄປ ຜີປາສາດລະປານເພິ່ນຊິຢ້ານຜີ ຢ້ານແຕ່ຜີເລີຍປົບເພິ່ນ ຄັນເພິ່ນໄປນະ ແມ່ນບໍ່? ແມ່ນບໍ່ ສາຍຟ້າ? ນັ້ນ ບໍ່ຢ້ານ. ເຈົ້າກໍຍັງບໍ່ຢ້ານເນາະ ນອນຄົນດຽວ ເຫັນບໍ່? ເຈົ້າຊິຢ້ານ ນອນກັບແມວຫວາ? ຊື່ຫຍັງເກາະ ຊື່ແມວເຈົ້ານະ? ບຸນມີ. ຊື່ໃດເກາະ ລືມແລ້ວ. ບຸນມີ ບັກດຳ. ເອີ ບຸນມີໄດ໋ ຊື່ເພິ່ນໄດ໋ ຊື່ແມວເພິ່ນນະ. ມື້ນີ້ກໍຂວດມືຂ້ອຍອີກ ແມວຄູນເພິ່ນໄດ໋ ແມວຄູນເພິ່ນ. ເອີ ນອນກັບແມວເນາະ. ອ້າຍນະຄ່ຳບໍ່ມາ? ຍັງບໍ່ທັນໄດ້ມາ ມື້ອື່ນພຸ້ນ. ໄປໃສ? ໄປເຮືອນໝູ. ໂອ້ ມື້ອື່ນພຸ້ນມານະ. ບໍ່ວ່າຮອດມື້ອື່ນຈັ່ງມາ. ມື້ອື່ນ ມື້ອື່ນ ເບາະ ນ້ອງບຸນທະວີກັບນ້ອງສາຍຟ້າ ເຈົ້າຄິດຮອດໃຜຫຼາຍກວ່າ? ໂອ້ ນີ້ແຫຼະ ມັນບໍ່ຈັກອັນນັ້ນ ມັນໂງ່ ແມ່ໄລ່ຕີກັບໝູ່ໄມ້ຕີ. ໂອ້ຍ ບັດນີ້ບໍ່ໄດ້ຕີ ໃຜ? ນີ້ນ້ອງສາຍຟ້ານີ້ແຫຼະ. ເດີ ນີ້ເອົາຫູມັນລະປາຖິ້ມ. ເປັນຢູ່ປາຖິ້ມ. ບັດໝໍອ້າຍ ບັດແມ່ໄລ່ຕີນີ້ບໍ່ໃຫ້ຕີ ປົບຢ່າງດຽວຫັ້ນນະ. ເອີ ມັນແທງກະຕູມັນນະ. ອັນນີ້ຕີໃຫ້ຕາຍກໍຕາຍອັນນີ້. ເອີ ໝູ່ໄປຕີເນາະ ໝູ່ໃຫ້ຕີໂລດອັນນີ້ ຄືໂຕກົບ. ເບິດອັນແມ່ໄລ່ຕີຫຼາຍແລ້ວ ແມ່ບໍ່ໃຫ້ນອນເຮືອນວ່າงั้ນ ປົບໄປນອນຢູ່ປ່າຫຍ້າແພກ. ໂອ້ ຂ້ອຍລະເວົ້າ ຢ້ານມັນຕາຍ ໄປ ຕົກລິນ ນີ້ແຫຼະນີ້ ນ້ອງສາຍຟ້ານັ້ນແຫຼະ. ໂອ້ ປານນັ້ນຕິປະຫວັດ ໄປນອນຢູ່ໃສຫຳ ຈື່ບໍ່? ແມ່ໄລ່ຕີ ໄປນອນຢູ່ປ່າຫຍ້າແພກຫຍ້າຄາແລ້ວບາດນີ້. ເອີ ເບິດນັ້ນແລ້ວເອົາກະສອບໄປຖິ້ມໃສ່ຫຍ້ານັ້ນນະ ມັນກໍເປັນຍຸມໆ ແລ້ວຄົນກໍລິບເຂົ້າໄປນັ້ນແຫຼະ ແລ້ວກອງອັນນັ້ນຫຍ້ານັ້ນແຫຼະ. ໂອ້ ເພາະວ່າງູມານີ້ ງູມັນໄປກາງຄືນຢູ່ແລ້ວ ງູກັດປ້ອງ ງູສຳທວນເຂົາເວົ້ານະ. ແມ່ນ ມັນຂົບຕາຍໄດ້ບໍ່? ຕາຍພັດຊິກິນແໜງວ່າ ພັດຊິໄຫ້ວ່າ ເພື່ອຊິໃຫຍ່ຊ່ຳນີ້ວ່າ ເບິດເຂົ້າຫຼາຍເລົ້າເຕີບໄດ້ວ່າ. ແມ່ນລະວ່າ ແມ່ນນັ້ນແຫຼະ. ໂອ້ ເນາະ ເຈົ້ານະເປັນຫ່ວງເນາະ. ກໍເປັນຫ່ວງແຫຼະລູກ ໃຜຊິເປັນຫ່ວງວ່າ ເຈົ້າກໍເຄີຍມີເມຍແລ້ວຫວາ? ມີແລ້ວ ມີແລ້ວ ກໍຊິເປັນຫ່ວງຄືກັບຂ້ອຍນີ້ແລ້ວ. ໂດຍ ກະມັນນັ້ນແຫຼະ ໃຜຊິບໍ່ເປັນຫ່ວງນະ ແຕ່ຂ້ອຍຖາມ ເປັນຫຍັງຄືໄລ່ເພິ່ນໄປນອນຢູ່ນາຄາລະ? ກະດື້ແດ່ນີ້ແລ້ວ ດື້ແດ່. ກວນນ້ອງທີ່ສຸດ ຕີນ້ອງ. ໂອ້ ກວນນ້ອງຕີນ້ອງ. ໂອ້ ຫາກະຮູ້ເນາະ ປະຫວັດເຈົ້ານີ້ເນາະ ບໍ່ດີຕິນີ້ ໂອ້ຍ ນ້ອງກວນແລ້ວກະຫຶນ ແລ້ວກະຕີນ້ອງເລີຍ. ໂອ້ ແບບນີ້ຕິເນາະ. ໂອ້ ຄັກໆໆ ນ້ອງກວນດຸ ເພາະນັ່ງຫຼິ້ນ. ເຖິງປານໃດແມ່ເຈົ້າມາ? ຍັງບໍ່ຮູ້ ຍັງບໍ່ຮູ້. ແມ່ເຈົ້າຄືຊິບໍ່ມາເລີຍແຫຼະເນາະ. ໂອ້ ຢູ່ໄທພຸ້ນແຫຼະເນາະ. ບໍ່ຢູ່ດອກໄທ ລາວຊິໃຫ້ເຂົາ ເຂົາອີຫຼວງມາເຂົ້າໂຮງຮຽນ. ນັ້ນແຫຼະ. ຈັກໂມງເຈົ້າມາແຕ່ພຸ້ນນະ ຈຶ່ງມາຮອດຊ່ຳນີ້ນະ? ໂອ້ຍ ຫາກໍອອກມາຫວ່າງໃດນີ້ ມາກໍພໍ້ກັນກັບໝູ່ແລ້ວນີ້ເດ້. ໂອ້ ຫາກໍເລີກວຽກບໍ່? ບໍ່ໄດ້ເຮັດມື້ນີ້ນະ ບໍ່ໄດ້ເຮັດ. ໝູ່ກໍອອກມານາ. ເຈົ້າມີໝູ່ຢູ່ພີ້ອີກບໍ່? ບ້ານນາໄລນ້ອຍເດ້ ຄະນາເຂົານີ້. ລຸ່ມບ້ານເຮົານີ້ແຫຼະ ບ້ານຫົວເມືອງເໜືອນີ້. ໂດຍ ໂດຍ ລຸ່ມທາງແວ່ຈະລະມົງໜ້ອຍດຽວ. ກອດ ກອດ ມື້ແລງບໍ່ໄດ້ກອດໃດ໋. ເອີ ມື້ແລງບໍ່ໄດ້ກອດໄດ້ ເມືອເດ້ເນາະ. ເອີ ເອີ ເຈົ້າບັງໄວ້ ໄມ້ເຈົ້າປຽກເດ້. ກໍບໍ່ກ້ານອນຄືກັນ ເວົ້າງ່າຍໆຊະເນາະ. ເດີ ເມຍກໍປະແລ້ວແຫຼະນະ. ແມ່ນ ຢ່າເດືອນ້ອງທາງເມຍເວົ້າ. ຫາກເຮົານະເບິດພື້ນແຕ່ຢາກມາຢາກຢູ່ຫັ້ນແຫຼະ ຢູ່ເປັນໝູ່ລູກຫັ້ນນະ. ໂດຍ ຢ້ານເອື້ອຍນ້ອງທາງເມຍເວົ້າ ບາດນີ້ ເອົ້າ ມາຫຍັງ ປາຫ້າງສ້າງແຂນກັນແລ້ວ ເພິ່ນວ່າ. ແມ່ນຫັ້ນແຫຼະ ຊິເປັນຫ່ວງເປັນໃຍຫຍັງວະ ຂ້ອຍເບິ່ງໄດ້ນະ ສ່ຳຫຼານນີ້. ໂດຍ ເຂົາເວົ້າລາຄາເຂົາບາດນີ້. ແມ່ນ ຄາແລ້ວ ຄັນວ່າເວົ້າຂຶ້ນຮ້າຍນະ ມັນບໍ່ເປັນໃດມາກໍໂຍກຕິເຮົາແລ້ວບາດນີ້. ໂດຍ ເຮົານີ້ຫາພາລະເບິດ. ແມ່ນແຫຼະ ໄດ້ແຕ່ແພງຊື່ໆ ຊິເວົ້າຫຍັງກໍເວົ້າບໍ່ໄດ້. ໂດຍ ໂດຍ ນັ້ນແຫຼະ ບອກລູກບໍ່ໃຫ້ລັກໝົກຈົກຫໍ່ເດີ. ມັນຊິບໍ່ປຽກບໍ່ໄຫວເຈົ້າ. ຄັນວ່າລັກມົກຈົກຫໍ່ແລ້ວເຂົາຈັບມາແລ້ວຍາກໃດ໋. ຮັດ ແມ່ເຈົ້າກໍເປັນແບບນີ້ວ່າ. ອໍ ໂດຍ ຂ້ອຍກໍ ໂດຍ ຢູ່ແບບນີ້ ເອົ້າ ຂ້ອຍຊິມາເອົາເຈົ້າໄວ້ກໍເຈົ້າເອົາບໍ່ໄດ້. ແມ່ນຫັ້ນແຫຼະ. ໃຜຊິເຊັນເອົາເຈົ້າວ່າ. ນຳບ່າວຊາວສິດເຈົ້າກໍຢູ່ແບບນີ້ແຫຼະ ອັນຢູ່ແຕ່ໃຜແຕ່ມັນນະ. ໂດຍ ຕາຍໄດ້ວ່າ. ນ້ອຍເຂົາກໍຈັບໄດ້ຄົນຄູ່ມື້ນີ້. ໂອ້ ແນວມັນແຫຼະ. ໄປເບິ່ງແມ່ຢູ່ຄຸກດົງເຫັນວ່າອາຍຸ 13 14 ປີເຂົາຈັບກັນ ຜູ້ບາງຄົນກໍຈົນໄຫ້. ເຈົ້າ ຫຼາບແລ້ວ ຈື່ແລ້ວ ແລ້ວວ່າ. ເຈົ້າເຄີຍໄປບໍ່? ອ້າວ ນ້ອງຂ້ອຍເດ້ ເຂົ້າວ່າຫັ້ນ ຂ້ອຍໄປສົ່ງເຂົ້າ. ອໍ ໂດຍ ໂດຍ. ໂອ້ ກອດກັນຄັກແນ່ ນອນແມບ. ບ່າວປານ ຂອງສາຍຟ້ານັ້ນແລ້ວເຂົ້າ. ແລ້ວເຂົາມານັ້ນເດ້ ເຂົາມາລົງອະນາໄມ. ໂດຍ ບ່າວປານລະໄປຊື້ຢານຳເຂົາ ພໍດີໂລດເຂົາຮຸບເລີຍ. ໄປສົ່ງຈົນໄຫ້. ສົ່ງເຂົ້າ. ເອົາ ບັດນີ້ ບັດນີ້ອຳລາ ກອດພໍ່ກ່ອນ ກອດພໍ່ກ່ອນຫຳ. ກອດບໍ່ໄດ້ແລ້ວ ເຂີນເນາະ. ເຂີນ ແມ່ນບໍ່? ດີໃຈບໍ່ພໍ່ມາຫາ? ໂດຍ. ດີໃຈແຮງບໍ່? ໂດຍ. ບັດລາວເມືອເດ້ຊະ? ໂດຍ. ໃສ່ໝ້ອຍ. ໃສ່ໝ້ອຍ. ບໍ່ໃສ່ໝ້ອຍເນາະ. ມື້ອື່ນມື້ເພິ່ນກະຂຶ້ນມາອີກ ເພິ່ນກະ ມື້ອື່ນແລ້ວ ເອົາໄມ້ມາສົ່ງ ເອົາໄມ້ລັກມາສົ່ງ. ໂອ້ ຢາງແຕກ. ຈັກໂມງ ກະວ່າຈັກໂມງເຈົ້າຊິມາສົ່ງ? ເພາະວ່າຂ້ອຍຊິຊື້ M100 ໃຫ້ເຈົ້າ ຖ້າເຈົ້າມາ. ກໍບໍ່ເຊົ້າປານໃດນີ້ແຫຼະ ເຈົ້າມາຈັກໂມງລະບອກສູ່ຂ້ອຍ ແລ້ວຂ້ອຍມາຖືກ. ໂດຍ ປະມານ 10 ໂມງ. 10 ໂມງ. ຫຼັກຮົ້ວນະ ຈັກຫຼັກເຈົ້າຊິມາສົ່ງ? ເອົາແຕ່ຮາວມັນ ບ່າວບີວ່າ. ໂອ້ ເອົາແຕ່ຮາວບໍ່? ເພິ່ນຊິປູກໝາກແຕງຫັ້ນນະ ບໍ່ແມ່ນຫຼັກໃຫຍ່ດອກ ຫຼັກນ້ອຍໆ ແບບນີ້ແຫຼະ. ໂອ້ ໂຕອັນນີ້ກໍແມ່ນເຈົ້າບໍ່ຕັດມາໃຫ້? ຕັດຫຼັກໃຫຍ່ມາ ມັນຢາງແຕກແລ້ວ. ໂອ້ ປ້າຢູ່ແຕ່ພຸ້ນ. ໂດຍ ໂດຍ ໂດຍ. ເພິ່ນຊິເອົາຮາວມັນມາ ເອົາໄມ້ຕິວນ້ອຍແຫຼະ. ໂດຍ ຮາວມັນນະ. ຊິປູກບ່ອນໃດແຫຼະຫຳ? ເດ້ ບ່ອນຈະຈອດລົດນະ. ໂອ້ ບ່ອນເສຍນະບໍ່? ໂດຍ. ແຕ່ວ່າຊິປູກຫວ່າງນີ້ຫວາ? ບໍ່ ມັນແບບຕາເວົ້າ ດິນມັນຢ້ານ ຕ້ອງມຸງຫຼັງຄາ ວ່າຫັ້ນຊິປູກນະ ລາວວ່າຢ້ານດິນມັນຈື່ມ. ໃຜກໍເວົ້ານະ? ບໍ່ຕາ ລາວຢ້ານຜັກບົວ ຜັກບົວ ຢ້ານມັນເນົ່າ ລາວວ່າ. ກໍຝົນລິນແບບຈື່ມແທ້ ເຂົາວ່າປູກຫົວຜັກບົວນະ. ໃຜຊິປູກຫົວຜັກບົວດຽວນີ້ອະ? ປູກ ເອົາໄປໃສ່ຕົ້ມໝີ່. ມັນກະ ມັນເປື່ອຍຕິຫຳ ມັນຮອດລະດູ ມັນຝົນຕົກແລ້ວ ເຈົ້າແຮ່ງຄົ້ນຄວ້າບໍ່ເປັນຊ້ຳ. ປູກກໍປູກໄປລ້າໆ. ຄັນປູກຜັກບົ້ງກັບໝາກແຕງນີ້ຄືຢູ່ຍາມນີ້ນະ. ໝາກແຕງກໍມັນຈື່ມຫຼາຍກໍບໍ່ໄດ້ອີກ. ແມ່ນ. ແນ່ ມີແຕ່ປູກວ່າ ເຈົ້າໄດ້ເຮັດຄູອີກໃສ່ຜ້າ. ຜັກບົວ ຜັກບົວກໍບໍ່ຍາກຫຳ ຄັນເຈົ້າຢາກປູກ ປູກໃສ່ກະຖັງຫັ້ນກໍໄດ້ ເຈາະກະຖັງເນາະ. ສົມມຸດວ່າເຮົາເອົາເຫຼັກເນາະ ເຫຼັກແລ້ວກະເຜົາ ເຜົາເຫຼັກແລ້ວກະສຽບໃສ່ ສຽບໃສ່ ແລ້ວກະອັນນ່າ ໃສ່ດິນ ເວລາເຮົາຫົດແລ້ວມັນ ນ້ຳມັນອອກເດ້. ອັນນີ້ແປ້ນກໍມີນີ້ ວ່າຍັງຊິມ້າງຖິ້ມຢູ່ເຮືອນນັ້ນ. ອໍ ງັດເອົາແປ້ນນະຕີເປັນແບບຮ່າງໝູນີ້ກໍໄດ້ນະ. ເຮືອນນີ້ແມ່ນເຮືອນເຈົ້າສ້າງບໍ່? ໂອ້ຍ ເຮັດແຕ່ກັບນ້ອງສາຍຟ້າພຸ້ນແລ້ວ ຕັດໄມ້ໃນນາເຂົາມາ ແລ້ວມາຕັດ ແລ້ວມາປຸກຕູບປຸກຜາມຢູ່ດຽວນີ້. ເຮັດກັບນ້ອງສາຍຟ້າສອງຄົນບໍ່ນີ້? ເກັ່ງເນາະນ້ອງສາຍຟ້າ ແມ່ນທຳມະດາແລ້ວ ຄົນດັງ ດັງໝົດທົ່ວໂລກ. ມາແລ້ວ ຍ່າງຊຸກໃສ່ລໍ້ຊ້ຳໄດ້ຫັ້ນໃດ. ໂອ້ ຊຸກມາແຕ່ບ້ານພຸ້ນ. ຊຸກແຕ່ບ້ານເກີດເຈົ້າພຸ້ນ. ໂອ້ ຕາກະບາບກະບໍນີ້. ຂ້ອຍຕະກີ້ເຮົາຍ່າງປະຈຳຕະກີ້. ຍ່າງປະຈຳຄູ່ມື້ເລີຍ. ເລີຍ. ຂ້ອຍນະບໍ່ທັນໂຕເຈົ້າຍ່າງ. ໃຫ້ຍ່າງ. ໂອ້ຍ ຫວ່າງເດືອນກ່ອນນີ້ກໍຍ່າງຄືກັນນັ້ນແຫຼະ. ບໍ່ມີລົດ ອັນນີ້ກໍຍ່າງ ແຕ່ຂ້າບາບີເອົາລົດອັນນີ້ມາແລ້ວບໍ່ໄດ້ຍ່າງ. ປັ່ນຈັກກະຍານນະເນາະ ວ່າມັນສູງຄັກຢູ່ນີ້ເນາະ. ມາເຮັດງານກໍພໍ້ກັນກັບບາບີ ເພິ່ນຖາມວ່າເຮັດໄດ້ມາ ອ້າວ ຂ້ອຍກໍຍ່າງມາແບບນີ້ແຫຼະ ຄືເຈົ້າເຫັນນັ້ນແຫຼະ. ເອົາມື້ໄປ ເພິ່ນວ່າເຮົາຊິມາສົ່ງ ເພິ່ນພໍ້ນະ. ໂດຍ. ແລ້ວເພິ່ນບໍ່ພໍ້ກໍຍ່າງເມືອອີກ. ມັນຄ່ຳກໍແບບນີ້ ໝູ່ກໍບໍ່ເມືອແລ້ວ ເມືອສົ່ງ. ໂອ້ ໃຜຊິໄປສົ່ງ ເມືອຫາລູກຫາເມຍແລ້ວເນາະ. ໂດຍ. ເຈົ້າກໍຍ່າງເມືອເລີກງານກໍ ບໍ່ ຄັນຂ້ອຍເຫັນຂ້ອຍກໍເຂົ້າໄປສົ່ງຢູ່ ແຕ່ວ່າຂ້ອຍກໍບໍ່ຈື່ໜ້າເຈົ້າເດ້ຊະ. ຄັນຄືຈັ່ງຊີ້ ຂ້ອຍເຫັນໜ້າເຈົ້າແລ້ວ ຕົວຈິງແລ້ວແບບນີ້ລະ ຂ້ອຍກໍຊິບໍ່ຢ້ານຫັ້ນນະ ຂ້ອຍເຫັນຂ້ອຍກໍເອີ້ນໃສ່ໄປ ເມືອສົ່ງຮອດເຮືອນຮອດຊານ. ເຮືອນລາວກໍບໍ່ໄດ້ໄກປານໃດ ທາງເຂົ້າກໍສ່ຳເຮືອນເຮົານີ້ແຫຼະ. ໂອ້ ເຮືອນລາວນະ ບໍ່ ທາງເຂົ້າ ໃສ່ຜ້າເຂົ້າເຮືອນກິນນ້ຳກ່ອນໄປ. ໄປ ໄປ ເພາະກໍຊິເມືອບັດນີ້ ເຈົ້າກໍນອນກັບແມວຖ້າເດີ. ແມ່ກໍນອນ. ໄປ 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 ລາວຢາກກິນນ້ຳໄດ້ຫາ ໄປ ລາວປັ່ນຈັກກະຍານເມື່ອຍ. ເຈົ້າກໍນອນກັບແມວຖ້າ ຊ້ຳອ້າຍມາ. ໄປ ໄປ ເຈົ້າຮູ້ບໍ່ເບີອ້າຍເຈົ້າ? ບໍ່ຮູ້ ຮູ້ແຕ່ເຟສມັນ. ເອີ ຮູ້ເຟສມັນ ແລ້ວແຊັດຫາມັນ ຂ້ອຍຊິເວົ້າ. ເອີ ມັນອອກມາເປັນໝູ່ເຈົ້າ. ແມ່ນຄວາມ ແລ້ວເພິ່ນຊິເວົ້າໃຫ້. ມື້ອື່ນຕິ ມັນບອກ. ມື້ອື່ນຫຍັງ ເອົານອກມາມື້ນີ້ແຫຼະ. ບໍ່ມີລົດເດ້. ບໍ່ມີລົດກໍມັນເຂົ້າແນວໃດ? ມັນຍ່າງ. ຍ່າງກໍຍ່າງອອກມາ. ສາຢ້ານຜີຊ້ຳ. ຮະ? ຢ້ານຜີຂ້າງນີ້. ຢ້ານຜີແຫຼະ. ໂອ້ຍ ເວົ້າຍ່າງອອກມາແລ້ວເປັນໝູ່ນ້ອງແຫຼະ. ເພື່ອນມັນເພື່ອນມົວ ເຈົ້າເຮັດນັ້ນບໍ່ເປັນໃດ ເນາະ. ນອນເຫຼືອໄຫຼເຮັດໄດ້ບໍ່ຕາຍບໍ່? ໂອ້ຍ ລາວນອນຈັກເທົ່າໃດແຫຼະ ນັບແຕ່ເຮັດເຮືອນນີ້ນອນຄົນດຽວຢູ່. ນອນຄົນດຽວກໍ ໂອ້ ເນາະ ມີອ້າຍກໍຢາກໃຫ້ອ້າຍນອນເປັນໝູ່. ໂອ້ຍ ອ້າຍເພິ່ນເນາະ. ເຮັດອັນນັ້ນແລ້ວຕ້ອງ ໄປ ຍິນນ້ຳໃຫ້ພໍ່ກິນເດີ ຫາມເດີ ບີບນ້ຳໃຫ້ເພິ່ນກິນ ເອົາຈັກຫ້າຈອກ. ເນຍ. ເອົ້າ ເພິ່ນເມື່ອຍເດ້ ເພິ່ນມາແຕ່ພຸ້ນ. ເອົານ້ຳໃຫ້ລາວກິນແຫຼະ. ເອົາແຊັດຫາມັນກ່ອນລະກໍໄດ້. ເຈົ້າຫັ້ນປິດກ້ອງກ່ອນວ່າຈະ ຮະ? ເຮົາເຂົ້າຕິກຕັອກໄດ້ມີສຽງເພງ. ບໍ່ ຈັກໜ້ອຍກ່ອນ ບີບນ້ຳໃຫ້ເພິ່ນກ່ອນ ບັດແລ້ວປິດແລ້ວກໍຈຶ່ງອັນນ່າ ຄຸຍກັບລາວ. ເອີ ໃສ່ຜ້ານອນນີ້ເນາະ. ນອນນຳແມວນີ້ແມ່ນບໍ່? ເອີ ນີ້ໃຫ້ເຈົ້າຕຸກໃຫຍ່ເລີຍ. ບໍ່ເປັນຕຸກນະ ກິນໃສ່ປາກກໍພໍແລ້ວ. ບໍ່ແລ້ວ ເຈົ້າເມືອກິນຕາມທາງເດ້. ໂອ້ຍ ມັນບໍ່ພໍຮອດອັນນັ້ນ ເຢັນນຳທາງດອກ ຈັກໜ້ອຍກໍຮອດ 20 ນາທີນີ້ກໍຮອດເຮືອນອີກແຫຼະ. ເອົາກິນຊະ ເອົາກິນ. ເອີ ເອີ ເອົາຢ່າງຫຼາຍໃສ່ກິນໃສ່ປາກພໍແລ້ວ. ໄປກິນນ້ຳກິນໃນບາດນີ້ເນາະ. ເອີ ພໍດີແຫຼະ ເຫັນໜ້າເຫັນຕາກະ ພໍ່ນ້ອງສີຟ້າ ມາຢາມນ້ອງສີຟ້າຕອນຮອບຄ່ຳ ພີ່ນ້ອງເອີຍເນາະ. ເອີ ຄັນຊິມາຄູ່ມື້ຄູ່ເວັນກໍຢ້ານພີ່ປ້ານ້າສາວເພິ່ນເວົ້າຫັ້ນນະ ມາລຽນໆເລີຍ ແຕ່ນີ້ກໍຍັງຢ້ານເລີຍ. ໂດຍ ໂດຍ ໂດຍ. ເອົາ ສາມມື້ເນາະ ສາຍຟ້າເນາະ ມາເສຍຫຍ້າຊ່ອຍສາຍຟ້າແດ່ວ່ານີ້ກໍ ມາຄາວດຽວດອກກໍກັບເມືອ. ໂດຍ ເອົາ ມາກະປະມານຊົ່ວໂມງ 2 ຊົ່ວໂມງກໍກັບ ກໍບໍ່ໄດ້ວ່າຊິຢູ່ດົນດອກ ເພິ່ນກໍຮູ້. ຢູ່ດົນກໍຍັງເປັນວ່າເນາະ. ໂດຍ ໂດຍ ມາກໍມາຢ້ຽມຢາມຄວາມຄິດຮອດຄິດເຖິງນີ້ແຫຼະ. ມັນກໍບໍ່ແມ່ນວ່າຊິມາເອົານູ້ນນີ້ນັ້ນ ບໍ່ແມ່ນ ແຕ່ເຮົາກໍເບິ່ງຄືກັນ ຄັນເພິ່ນເວົ້າກໍເຮົາກໍຊິເວົ້ານຳເນາະ ເລື່ອງນີ້ນະ. ບໍ່ແມ່ນຊິບໍ່ຄິດຮອດລູກຄິດຮອດຫຼານເວົ້າ. ມີແຕ່ເທົ່ານັ້ນນະເດີ. ມີແຕ່ເຈົ້າກະກັບເມືອ ເພາະວ່າມັນຄ່ຳແລ້ວ ຂ້ອຍກະຊິກັບເມືອແລ້ວບາດນີ້ເດີ. ເອີ ເຈົ້າເປັນຄົນຍູ້ລົດຖີບລາວ. ໂອ້ ໄດ້ຢູ່ດອກ ລຶງຍູ້ນີ້. ເອົາ ກອດພໍ່ກ່ອນຫຳ ໄປກອດພໍ່ກ່ອນ ໄປກອດ. ໂອ້ຍ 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 ຢ່າເຂີນຫຼາຍນະ ກອດພໍ່ຊື່ໆ. ໄປກອດພໍ່ບາດນີ້. ເອົາ ກອດ ກອດພໍ່ ເອົາ. ເອີ ກິນເຂົ້າແລງກັບຫຍັງມື້ນີ້? ຍັງບໍ່ທັນກິນ. ຍັງບໍ່? ໂດຍ ໂດຍ ເອົາ ເທົ່ານັ້ນນະເດີ ສະບາຍດີ. ສະບາຍດີເດີ. ໂດຍ ຈຶບ. ໂທຫາມັນໄດ້ບໍ່? ເອົາ ພີ່ນ້ອງເອີຍເນາະ ພໍດີບ່າວແກ້ວກຳລັງຊິອວຍລົດວ່າຊິເມືອ ກັບເມືອດົງເຫັນ ພໍດີເຫັນພໍ່ນ້ອງສີຟ້າຂຶ້ນມາຫານ້ອງສີຟ້າຕອນຮອບຄ່ຳ ພີ່ນ້ອງເອີຍເນາະ ຕອນ 5 ໂມງ ພີ່ນ້ອງເອີຍເນາະ. ພໍດີກໍເລີຍຄຸຍກັບເພິ່ນສາກ່ອນ ພີ່ນ້ອງເອີຍເນາະ ເພາະວ່າກະຫາກະເຫັນໜ້າພໍ່ນ້ອງສີຟ້າຄັ້ງແລກໃນຊີວິດເລີຍ ພີ່ນ້ອງເອີຍເນາະ. ເອົາ ຄລິບນີ້ກະບ່າວແກ້ວອຳລາກ່ອນເດີ ຊິຂໍຕົວເດີນທາງ ຊິໄດ້ຈົບຄລິບ ປິດຄລິບສາກ່ອນ. ຂໍຢູ່ດີມີແຮງ ໂຊກໝານລ່ຳລວຍໝົດສູ່ຜູ້ສູ່ຄົນ. ໂດຍ ບາຍບາຍ.